ມ່ຄ້າເພິ່ນກຳລັງໃສ່ໃຫ້ ຂາຍແບບເປັນກັນເອງ. ຜູ້ສາວ ຜູ້ສາວ ມີແຕ່ຜູ້ງາມ ສາວກະອາທິດ ໄປຕິດຕາມເອື້ອຍເດີ ໄປຕິດຕາມເອື້ອຍເດີ ໃນຊ່ອງເອື້ອຍຫາ. ຢູ່ແຄມທາງພີ່ນ້ອງ ດຸໝັ່ນຂະໜາດໃດ ຜູ້ສາວນ້ອຍນີ້ ເລີກໂຮງຮ່ຳໂຮງຮຽນມາ ບໍ່ໄດ້ໄປໂຮງຮຽນ ພັກວັນເສົາວັນອາທິດ ພີ່ນ້ອງ ສາວໄທກໍມາແວ່ຊື້ ມາແວ່ຊື້ນ້ຳປັ່ນພີ່ນ້ອງ ພີ່ນ້ອງ. ນີ້ກໍຈະເປັນແຄມທາງເນາະ ແຄມທາງໃຫຍ່ເລີຍ ໃກ້ໆກັບໂຮງໝໍເລີຍພີ່ນ້ອງເອີຍ ຈະເປັນຄ້າຍທະຫານທາງໜ້າເລີຍເນາະ. ມາຊື້ປັ່ນອາໂວຄາໂດນຳແມ່ຄ້າຄົນງາມ. ໄປໝົດເລີຍ ງາມຄັກພີ່ນ້ອງຫະ ປູກແບບທຳມະຊາດ ໄຮ້ສານພິດພີ່ນ້ອງເອີຍ ປູກກິນ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດເດີ. ມື້ນີ້ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງສາວໄທສາວລາວແຊນແນລພີ່ນ້ອງ. ບໍ່ໄດ້ພົບພໍ້ກັນດົນອີກແລ້ວເນາະພີ່ນ້ອງເນາະ ເປັນເວລາປ້າຫຼາຍເດືອນເຕີບແລ້ວເນາະພີ່ນ້ອງເນາະ. ມື້ນີ້ເປັນວັນເສົາເດີ ສາວໄທໄດ້ອອກມານາແລ້ວພີ່ນ້ອງ. ມື້ນີ້ນະຊິພາພີ່ນ້ອງມາເລາະເບິ່ງທົ່ງນາເນາະພີ່ນ້ອງເນາະ ເປັນມື້ແລກທີ່ວ່າໄດ້ນ້ຳໄດ້ຝົນ ທີ່ຈິງຝົນຕົກຫາໄດ້ສອງສາມມື້ແລ້ວພີ່ນ້ອງ ແຕ່ວ່ານ້ຳກໍຍັງຂັງຢູ່ເນາະ ຕົກແຮງແບບແຮງອະລີອະລໍພີ່ນ້ອງເອີຍ. ລົມພາຍຸກໍປ້າສຸດຍອດເລີຍເນາະ ຖຽງສາວໄທຈົນຢາກໄປ ໄດ້ນາໄດ້ນ້ຳແລ້ວພີ່ນ້ອງ. ແລ້ວກໍທີ່ບ່າວເທ່ກໍໃກ້ຊິອອກມາແລ້ວ ອອກມາເພື່ອໄຖຫຸດໄຖນາ ແລ້ວກໍໄຖຕະກ້າ ແລ້ວກໍຊິຫວ່ານກ້ານະພີ່ນ້ອງເນາະ. ຈັ່ງໃດນີ້ແມ່ສາວໄທກໍລົງໄປຫວ່ານກ້າ ດຽວຊິຖ່າຍບັນຍາກາດການຫວ່ານກ້າຂອງຄົນລາວໃຫ້ເບິ່ງເນາະພີ່ນ້ອງເນາະ ທາງຝັ່ງລາວໃຫ້ເບິ່ງ. ແນວໃດກໍຝາກເປັນກຳລັງໃຈໃຫ້ສາວໄທແດ່ເດີພີ່ນ້ອງເອີຍ. ເຮົາບໍ່ໄດ້ເຫັນກັນດົນເນາະພີ່ນ້ອງເນາະ. ເປັນຈັ່ງໃດ ຄິດຮອດສາວໄທຢູ່ບໍ່? ສາວໄທນະຄິດຮອດ ຄິດຮອດພີ່ນ້ອງ FC ຫຼາຍເນາະພີ່ນ້ອງເນາະ ແຕ່ວ່າກໍຍັງບໍ່ທັນໄດ້ມີໂອກາດເວລາໄດ້ອອກມາຫຼິ້ນນາຈັກເທື່ອເນາະພີ່ນ້ອງເນາະ. ທຳແຕ່ງານເຮັດແຕ່ວຽກພີ່ນ້ອງ ມະນຸດເງິນເດືອນເນາະພີ່ນ້ອງເນາະ. ປະ ເວົ້າຫຼາຍຢາຍຫ່າງ ດຽວຊິພາພີ່ນ້ອງ FC ນະໄປເບິ່ງທົ່ງໄຮ່ທົ່ງນາງາມໆ ຢູ່ໄທ ອັນ ຢູ່ທາງຝັ່ງໄທນີ້ຊິມີນ້ຳຫຼາຍສ່ຳຢູ່ນາສາວໄທຫຼືບໍ່ເນາະພີ່ນ້ອງເນາະ. ປະ ກຽມໄປເບິ່ງນຳກັນເລີຍ. ປ້າ ພີ່ນ້ອງ ອັນນີ້ແມ່ນທົ່ງໄຮ່ທົ່ງນາທີ່ວ່າແບບໄຮ່ນາທີ່ວ່າໃຫຍ່ເນາະ ໃຫຍ່ທີ່ສຸດໃນທົ່ງນາສາວໄທເລີຍ ໄຮ່ນີ້ນະ. ນ້ຳມາຂັງເຕັມມື້ນັ້ນນະ ປ້າໂຕ້ ຈົນວ່າໄດ້ປາແຊວໆ ພີ່ນ້ອງ. ແຕ່ກໍໄດ້ຍິນແຕ່ແມ່ສາວໄທເວົ້າເນາະ ປາສອກປາຊິວຫັ້ນຫຼາຍພີ່ນ້ອງເອີຍ. ຝົນຕົກມາໜໍ່ໝອກໜໍ່ໄມ້ນີ້ຫຼາຍຂະໜາດ. ຜູ້ໃດຢາກກິນແກງໜໍ່ໄມ້ມາເດີ ມາຫຼິ້ນນຳສາວໄທພີ່ນ້ອງເອີຍ. ເດ້ ສ່ຳຊິກິນໜໍ່ໄມ້ພີ່ນ້ອງເອີຍ ແມ່ສາວໄທຫັ້ນເປັນຄົນຂະຫຍັນ ເພິ່ນປູກໄວ້ເຕັມແຖວນີ້ຫະ ອ້ອມຖຽງອ້ອມນາ. ຈັ່ງໃດຈັ່ງຊິພາໄປເບິ່ງໜ້າຖຽງເນາະ ໜໍ່ໄມ້ໜ້າຖຽງນີ້ ປາໂຕ້ ຫຼາຍກໍຂະໜາດພີ່ນ້ອງ. ມີຫຼາຍແບບ ໜໍ່ໄມ້ກໍໄດ້ ມີຫຼາຍສາຍພັນພີ່ນ້ອງເອີຍ. ໜໍ່ໄມ້ບົງ ໜໍ່ໄມ້ໄຜ່ບ້ານ ໜໍ່ໄມ້ຫວານເນາະ ຫຼາຍຂະໜາດເລີຍພີ່ນ້ອງ. ແລ້ວກະມີອີກພືດຜັກເນາະພີ່ນ້ອງເນາະ ເອົາໄວ້ກິນຍາມອັນດຳໄຮ່ດຳນານີ້ແຫຼ້ວ ປູກໄວ້ກໍພໍໄດ້ຂາຍນຳແດ່ພີ່ນ້ອງເອີຍ ຫຼາຍແລ້ວກໍເອົາໄປຂາຍ. ປະ ດຽວພາໄປເບິ່ງກັນພີ່ນ້ອງ ປະ. ຕອນນີ້ກໍເປັນເວລາ 8 ໂມງນະພີ່ນ້ອງ. ມື້ນີ້ຫັ້ນແດດແບບແດດແຮງແທ້ແຮງວ່າພີ່ນ້ອງເອີຍ ແດດແຮງອີ່ຫຼີ ອົບອ້າວພ້ອມ ອາກາດກະຮ້ອນແຕ່ເຊົ້າໆ. ນີ້ເດ້ ນ້ຳເຕັມທົ່ງໄຮ່ທົ່ງນາພີ່ນ້ອງເອີຍ. ອ້າວ ນີ້ ສ່ຳຊິດຳນາບັດນີ້ເນາະ. ຜູ້ໃດຢາກມາດຳນາຊ່ອຍສາວໄທ ຮີບມາເດີພີ່ນ້ອງ ມາທຳຄະແນນ. ພຸ້ນ ນ້ຳເຕັມນາເລີຍພຸ້ນ ນ້ຳເຕັມຮ່ອງ ຫ້ວຍຮ່ອງຄອງບຶງ. ທາງອັນເຂົ້າຖຽງສາວໄທກະຂາດລົງ ຂາດລົງເນາະ ເພາະວ່າມັນເປັນສາຍຫ້ວຍພີ່ນ້ອງ. ເດ້ ລູກກົບລູກຂຽດກະພວມອອກ ຊິໄດ້ເຮັດຫຼີ່ແຫຼະຈັກໜ້ອຍກະ ເຮັດຫຼີ່ໄວ້ພໍໄດ້ປານະພີ່ນ້ອງເນາະ. ຄວາຍຈິຫຼໍ້ ຄວາຍຈູຈີຫຼາຍພີ່ນ້ອງ ສະອອນ ຂຸດກິນກັບອັນ ຂຸດໄປໃສ່ແກງໜໍ່ໄມ້ກິນນະພີ່ນ້ອງເນາະ. ແຊບຄັກຄືຫຍັງນີ້ ຈິຫຼໍ້ຍາມນີ້ ເພາະວ່າມັນອ່ອນເດ້. ຍາມໄຂ່ກໍແຊບອີກແບບໜຶ່ງ ແຕ່ວ່າມັນຈະແກ່ໜ້ອຍໜຶ່ງເນາະ. ປະ ດຽວພາໄປເບິ່ງສວນຜັກແມ່ສາວໄທເນາະ ຖ່າຍໄວ້ຕັ້ງແຕ່ຕອນເຮັດຮົ້ວໃໝ່ໆ. ຕັ້ງແຕ່ຕອນເອົາດິນເຂົ້າໃໝ່ໆເນາະ ພີ່ນ້ອງເນາະ ກໍຍັງບໍ່ທັນໄດ້ຖ່າຍຕອນປູກຜັກ ຕອນອັນຜັກໃຫຍ່ໃຫ້ພີ່ນ້ອງ FC ເບິ່ງເນາະ. ມື້ນີ້ມີໂອກາດແລ້ວ ຊັ້ນຊິເບິ່ງນຳກັນພີ່ນ້ອງເອີຍ. ໄປ ນີ້ພີ່ນ້ອງ ຜັກແມ່ສາວໄທອາດຈະບໍ່ເຕັມສວນເນາະ ເພາະວ່າເພິ່ນຫາຜັກປູກບໍ່ໄດ້ແດ່. ຫຍ້າຫຼາຍກວ່າຜັກແລ້ວພີ່ນ້ອງ ຕອນນີ້ນະ. ທາງຫຼັງສາວໄທບໍ່ມີຄົນມາເສຍຊ່ອຍເພິ່ນເນາະພີ່ນ້ອງເນາະ. ອີກຢ່າງກໍມັນຂຶ້ນໄວແດ່ ແລ້ວກໍເພິ່ນກໍໄປລ້ຽງສັດຂອງເພິ່ນ ລ້ຽງງົວລ້ຽງແບ້ນະພີ່ນ້ອງເນາະ ຈົນວ່າບໍ່ສູ້ໄດ້ເຮັດສວນປານໃດ ປູກພໍໄດ້ກິນເພິ່ນວ່າ. ອີກຢ່າງກໍລາວກໍເຮັດກໍບໍ່ຄືປີກ່ອນໆ ພີ່ນ້ອງເອີຍ ເພາະວ່າເພິ່ນກໍອາຍຸຫຼາຍແລ້ວເນາະ. ແມ່ສາວໄທເຮັດຫຍັງໜ້ອຍໜຶ່ງກໍຮູ້ສຶກເມື່ອຍ ເຮັດອີ່ຫຍັງກໍພໍໄດ້ກິນແລ້ວກໍຢ່າພີ່ນ້ອງ ເພາະວ່າເຮົາກໍບໍ່ໄດ້ເນັ້ນຂາຍເນັ້ນກິນນະພີ່ນ້ອງເນາະ ເຫຼືອໃຊ້ເຫຼືອກິນແລ້ວກໍຈັ່ງຂາຍເອົາເງິນເນາະພີ່ນ້ອງເນາະ. ມາ ດຽວປິ່ນກ້ອງຫຼັງໃຫ້ພີ່ນ້ອງ FC ເບິ່ງດີກວ່າ. ບ່າວເທ່ກໍກຳລັງຂີ່ຊາເລັງມາເນາະພີ່ນ້ອງເນາະ. ແມ່ນພີ່ນ້ອງສາວໄທເພິ່ນມາປ້ານຄະນາໃຫ້ ຕອນນີ້ກໍຍັງກັບມາປ້ານຄືເກົ່າພີ່ນ້ອງ ເພາະວ່າຄະນາຂາດຫຼາຍແຮງເນາະ. ເພັດສາວໄທພີ່ນ້ອງເອີຍ. ຕົ້ນກ້ວຍກໍພວມໃຫຍ່ເດ້ ໝາກເພາະໝາກເພັດ ໂອ້ຍ ນີ້ກຳລັງດົກພີ່ນ້ອງເອີຍ ນີ້ເດ້. ໝາກບອບໝາກບວບກໍກຳລັງໃຫຍ່ ກຳລັງເປັນເດ້ເນາະ. ອ້ອມແອ້ມນີ້ມີແຕ່ກົກໝາກບວບ ກົກອັນ ອີ່ຫຍັງວ່າ ໝາກອຶ ພີ່ນ້ອງເອີຍ. ແລ້ວກໍສ່ວນຫຼາຍກໍເປັນກົກຫຍ້າເນາະ ກົກກ້ວຍ ຫົວສິງຂາ ອັນຫົວຂ່າ ຫົວສິງໄຄ ພີ່ນ້ອງ. ຂອງພື້ນບ້ານ ຂອງປະຈຳບ້ານຂາດບໍ່ໄດ້ເນາະ ເຮືອນໃດກໍຕ້ອງໄດ້ປູກ ພີ່ນ້ອງເອີຍ ເພາະວ່າເຮົາໄດ້ໃຊ້ຕະຫຼອດເດ້. ງາມພີ່ນ້ອງ ຜັກ ເຮົາໄປອີ່ຕູກໍມີເນາະ ແຕ່ສ່ວນຫຼາຍກໍເສຍນຳຫຍ້າເດ້. ປ້າ ພີ່ນ້ອງ ຄວາຍຈິຫຼໍ ຜູ້ ຄວາຍຈິຫຼໍ ພີ່ນ້ອງ ຜູ້ ເປັນຕາຂຸດຂະໜາດເລີຍ ຜູ້ ຮະ ຮະ ຕົວນັ້ນກໍມີ ຜູ້ ປ້າ ຕົວນັ້ນກໍມີ ຜູ້ ຕົວນັ້ນກໍມີອີກພີ່ນ້ອງ ຮະ ຄວາຍຈິຫຼໍ ພີ່ນ້ອງເອີຍ ຜູ້ ຫຼາຍແທ້ຫຼາຍວ່າເດ້. ຄວາຍຕົວນີ້ກໍມີ ຕົວນັ້ນກໍມີ ອ້າວ ຕັກແຕນ ຮະ ໝາກບວບ ໝາກບຽບ ເຍອະແຍະໄປໝົດເລີຍ. ງາມຄັກພີ່ນ້ອງ ຮະ ປູກແບບທຳມະຊາດ ໄຮ້ສານພິດພີ່ນ້ອງເອີຍ. ປູກກິນ ປູກກິນບໍ່ເນັ້ນຂາຍນະພີ່ນ້ອງເນາະ ເນັ້ນໄວ້ກິນ ເຫຼືອແລ້ວຈັ່ງຂາຍຊີ້ນະ. ນີ້ພີ່ນ້ອງ ກົກນີ້ໂຄດດົກເລີຍ ເບິ່ງເນາະ ຄົນດຸປູກພີ່ນ້ອງ ປູກຫຍັງກໍເປັນເບິດ ແມ່ສາວໄທນະ ຜູ້ ຜູ້ ສະອອນຊອນ ກະດັກກະດໍພີ່ນ້ອງ ຜູ້ ມີແຕ່ໜ່ວຍບັກໃຫຍ່ບັກໃຫຍ່ ຜູ້ ຮະ ຫຼາຍກະດໍກະເດຍພີ່ນ້ອງເອີຍ ຜູ້ ຂະໜາດບໍ່ໄດ້ປູກຫຼາຍກົກ ບໍ່ໄດ້ປູກເຕັມສວນເນາະ ກໍຍັງຂະໜາດນີ້ ກໍພໍໄດ້ຂາຍພີ່ນ້ອງ ເກັບກິນກໍຄືຊິເຫຼືອກິນເຫຼືອໃຊ້ແລ້ວພີ່ນ້ອງ. ຮະ ໝາກບອບໝາກບວບເນາະ ພວມອອກພີ່ນ້ອງ ຫຼາຍຂະໜາດ. ມາເດີ ມາເດີເນາະ ຜູ້ໃດຢາກໄດ້ຜັກແບບປອດສານພິດນະ ມາຫຼິ້ນນຳສາວໄທເນາະ ໃຫ້ຟຣີເລີຍພີ່ນ້ອງ ແຖມຄົນໄປພ້ອມເນາະ ນະ. ງົວກະຫາກະປ່ອຍຫວ່າງກີ້ໜຶ່ງນີ້ເນາະ ລືມແໝ ບໍ່ໄດ້ເຮັດແບບວ່າຢູທູບແຕ່ເຫິງ ແລ້ວກະເວລາໄປຫັ້ນໄປນີ້ ແລ້ວກະບໍ່ໄດ້ຖືໂທລະສັບໄປຖ່າຍໃຫ້ພີ່ນ້ອງ FC ເບິ່ງ. ກົກໝາກຫຼອກໝາກເຫຼັ້ນມີຄົບເບິດພີ່ນ້ອງ ເຄື່ອງໃຊ້ປະຈຳບ້ານຂອງເຮົາເນາະ. ຮະ ເຫັນບໍ່ພີ່ນ້ອງ ຂຶ້ນນຳກົກໄມ້ ປ້າດໂທ້ ສູງສ່ຳໃດ ເພິ່ນແຮງມັກກົກໝາກບວບເນາະ. ເພິ່ນວ່າການທີ່ວ່າເຮົາຫັ້ນເດັດຍອດໝາກບວບຫັ້ນນະ ມັນຊິເຮັດໃຫ້ໝາກບວບຫັ້ນຊິບໍ່ອອກໝາກອອກຜົນຫຼາຍເນາະ ເພິ່ນກໍເລີຍແບບປ່ອຍໄປເລີຍ ກົກໝາກບວບຫັ້ນມັນຊິລາມໄປທາງໃດກະ ເພາະວ່າເພິ່ນບໍ່ມີຮ້າງຂຶ້ນເດ້ ບໍ່ມີໄມ້ມາກາດມາເຮັດເປັນເຮືອນໃຫ້ມັນລາມໄປນະພີ່ນ້ອງເນາະ. ເຮົາບໍ່ມີໄມ້ ເພາະວ່ານາເຮົານີ້ກໍເປັນນາທີ່ແບບວ່າໄມ້ບໍ່ຫຼາຍນະຫັ້ນນະ ແປນເອີເຕີດ ມີແຕ່ທົ່ງໄຮ່ທົ່ງນາເນາະ ໄມ້ກໍເລັກນ້ອຍພີ່ນ້ອງ ບໍ່ພໍຊິໄດ້ເອົາມາເຮັດສວນເນາະ ໄດ້ເອົາແຕ່ໄມ້ທາງອື່ນມາເຮັດສວນພີ່ນ້ອງເອີຍ. ເພາະວ່າບໍ່ມີລູກເຂີຍເຮັດຊ່ອຍນະພີ່ນ້ອງ ການຕັດໄມ້ຕັດຫຍັງມັນກໍຕ້ອງໃຊ້ເຫື່ອໃຊ້ແຮງ ຂັບລົດຖອກລົດໄຖໄປເອົາ ເຮົາເປັນຜູ້ຍິງເຮົາກໍເຮັດບໍ່ໄດ້ຄືຜູ້ຊາຍພີ່ນ້ອງ ເຮັດໄດ້ແຕ່ສ່ຳເຮັດເນາະພີ່ນ້ອງນີ້. ຮະ ນ້ອງສາວໄທ ອ້າຍສາວໄທມາເຮັດຊ່ອຍນີ້ກະ ຊິ ນ້ອງກໍໄປໂຮງຮ່ຳໂຮງຮຽນເນາະ ຫາກະພັກມື້ນີ້ພີ່ນ້ອງ. ຜູ້ ບ່າວເທບເພິ່ນຊິໄຖນາເນາະ ດຽວຊິຖ່າຍບັນຍາກາດການໄຖນາຫວ່ານກ້າໃຫ້ພີ່ນ້ອງ FC ເບິ່ງ ຖ້າຕິດຕາມນຳກັນຕອນຕໍ່ໄປເດີພີ່ນ້ອງເດີ. ສວນສາວໄທກໍຊິມີປະມານນີ້ເນາະ ໝາກຫຸ່ງກໍມີພີ່ນ້ອງ ແຕ່ວ່າຍັງບໍ່ທັນໄດ້ໃຫຍ່. ບາດໜ້າເນາະ ດຽວເຮົາຊິໄປພາໄປເບິ່ງໄຖຫຸດໄຖນາພີ່ນ້ອງ ວິຖີການທຳມາຫາກິນຂອງຄົນລາວເນາະ ໄປ. ພີ່ນ້ອງ ກ່ອນທີ່ເຮົາຊິໄປເບິ່ງເນາະ ນ້ອງເທໄຖນາ ພີ່ນ້ອງເອີຍ ເຮົາອອກໄປຊື້ນ້ຳມັນຊະກ່ອນ ແລ້ວກະເອົາອັນມີດໄປສົ່ງປ້າສາວໄທເນາະ ພີ່ນ້ອງເນາະ. ໄປ ໄປນຳກັນເດີພີ່ນ້ອງເດີ. ຕອນນີ້ກະຢູ່ທາງບ່ອນເຂົ້ານາສາວໄທເນາະ ພີ່ນ້ອງເນາະ. ອັນນີ້ ໂອ້ ນາສາວໄທຢູ່ແຖວເນາະ. ອັນນີ້ແມ່ນທາງເຂົ້າເດີພີ່ນ້ອງເດີ. ໄປ ດຽວເຮົາໄປເບິ່ງເສັ້ນທາງ ທາງເຂົ້ານາຂອງສາວໄທເລີຍເນາະ ພີ່ນ້ອງເນາະ. ຕອນນີ້ກະຍັງບໍ່ທັນໄດ້ເປື້ອນຫຼາຍປານໃດ ເພາະວ່າມັນຍັງບໍ່ທັນໄດ້ຝົນຕົກແຮງ ຫາກະຝົນຕົກແຮງເທື່ອດຽວນີ້ແຫຼະພີ່ນ້ອງ. ແຕ່ກະຍັງທ່ຽວໄດ້ປົກກະຕິຢູ່ ແຕ່ກະຍາມຈັ່ງໃດ ຍາມດຳນາຈັກໜ້ອຍນີ້ ປະມານເດືອນ 7 ເດືອນ 8 ນີ້ກະທ່ຽວຍາກພີ່ນ້ອງ ຈົນໄດ້ຍ່າງເມືອເຮືອນພີ່ນ້ອງ. ໄປ ໄປເບິ່ງນຳກັນເນາະວ່າຫົນທາງ ທາງເຂົ້າເຮືອນສາວໄທມັນເປັນຈັ່ງໃດເນາະ ເຜື່ອ FC ຊິມາຫຼິ້ນນຳສາວໄທຢູ່ນາພີ່ນ້ອງ ກິນແກງໜໍ່ໄມ້ແຊບໆນຳກັນເນາະ. ໄປ ນີ້ພີ່ນ້ອງ ທາງໄປນາ ອັນນີ້ແມ່ນຊິອອກແຕ່ນາ ເພື່ອເອົາອັນມີດໄປສົ່ງປ້າສາວໄທເນາະພີ່ນ້ອງເນາະ ຢູ່ຮ້ານອາຫານ ເພາະວ່າແມ່ສາວໄທເພິ່ນຝົນມີດເປັນເນາະພີ່ນ້ອງ ຝົນແບບ ຝົນເຂົ້າຄົມຂະໜາດ ພໍ່ແມ່ສາວໄທຝົນເນາະ ເພິ່ນກໍເລີຍຝາກມາຝົນ ດ້າມ 1000 2000 ກໍເອົາເນາະ ພໍໄດ້ຊື້ນ້ຳກາເຟນົມກິນເນາະພີ່ນ້ອງເນາະ. ໄຮ່ທົ່ງນາ ອາດຊິແບບສັ່ນໜ້ອຍໜຶ່ງເດີພີ່ນ້ອງເດີ ວ່າສາວໄທຢາກໃຫ້ພີ່ນ້ອງໄດ້ເຫັນຫົນທາງເນາະ ກ້ອງອາດຊິສັ່ນໜ້ອຍໜຶ່ງ ທັງຂັບລົດທັງຈັບກ້ອງພ້ອມ. ເປັນເຮືອນເປັນຊານເບິດແລ້ວພີ່ນ້ອງເອີຍ ແຖວນີ້ຫະ ເປັນບ້ານຄົນເບິດແລ້ວ. ແຕ່ກ່ອນນະ ສາວໄທຊິອອກທາງນີ້ເນາະພີ່ນ້ອງເນາະ ກໍຊິອອກທາງນີ້ ແຕ່ວ່າຕ້ອງໄດ້ອັນມາອອກທາງນີ້ ເພາະວ່າຮູ້ສຶກວ່າທາງນີ້ຫະມັນໃກ້ກວ່າເນາະ ມັນຈະເປັນທາງລັດພີ່ນ້ອງ ມັນຈະເປັນນາເຮືອນີ້ຫະ ເປັນນາເຮືອ ບໍ່ມີຄົນມາເຮັດ ເຮົາຈະໄປເຮັດເປັນທາງທ່ຽວເລີຍ ທາງລັດເຮົາເນາະ ເຮົາບໍ່ຕ້ອງອ້ອມໄກພີ່ນ້ອງ ເປືອງນ້ຳມັນລົດເນາະ. ໄປທາງນີ້ແຫຼະ ໃກ້ສຸດແລ້ວ ໂຍມໆ ໂຍມໆ ພີ່ນ້ອງ ລົດສາວໄທໂຊກຫຽດ ໂຊກບໍ່ຄ່ອຍດີພີ່ນ້ອງ ໂຍມຍາມໆ ລົດອີ່ຫ້າກໍຊິເປັນປະມານນີ້ນະພີ່ນ້ອງ ເພາະວ່າຂີ່ມາຫຼາຍປີແລ້ວ ຈົນຊິເຂົ້າ 10 ປີແລ້ວບໍ່ ລົດຄັນນີ້ນະ. ໂຊກກໍບໍ່ຄ່ອຍດີປານໃດ ໂຍມຍຸ ໂຍມຍຸໄປ ເບກບັກດັງໆເນາະ. ອນນີ້ສາວໄທກໍມາຮອດຮ້ານຮຽບຮ້ອຍນະພີ່ນ້ອງເນາະ. ຄິດຢາກກິນເຂົ້າປຽກພີ່ນ້ອງ ດຽວປຸງກ່ອນ ປຸງກໍຊິມີປະມານນີ້ ດຽວເອົາອອກກ່ອນ. ເຄື່ອງປຸງກໍຊິມີປະມານນີ້ເນາະ ດຽວປຸງຊະກ່ອນ ມັນຈັ່ງພໍດີ ຄືເຄື່ອງປຸງເມືອເຮືອນ ຢ້ານມັນບໍ່ພໍດີປານໃດເນາະ. ປາຈ້າ. ນີ້ພີ່ນ້ອງນີ້ເນາະ ເຂົ້າປຽກຢູ່ທາງຝັ່ງລາວກັບປຸງເຝີຫັ້ນແຫຼະພີ່ນ້ອງ. ຢູ່ທາງໃຫຍ່ອາດຊິໄດ້ຍິນສຽງລົບກວນເນາະ ເພາະວ່າມີສຽງລົດຫຼາຍພີ່ນ້ອງ. ດຽວໃຫ້ເພິ່ນໃສ່ເສັ້ນໃຫ້ດີກວ່າເນາະ ແລ້ວກໍເຮົາກໍອອກໄປກິນຢູ່ນາກັນກັບນ້ອງເທນະພີ່ນ້ອງເນາະ. ຜູ້ໃດກາຍໄປກາຍມາກໍມາແວ່ອຸດໜູນໄດ້ເດີ ມີທັງນ້ຳປັ່ນພ້ອມ ເຝີ ເຂົ້າປຽກມີຄົບເບິດເລີຍເນາະພີ່ນ້ອງເນາະ. ແມ່ຄ້າເພິ່ນກຳລັງໃສ່ໃຫ້ ຂາຍແບບເປັນກັນເອງ. ເພິ່ນ ຜູ້ສາວ ຜູ້ສາວ ມີແຕ່ຜູ້ງາມໆ ຜູ້ສາວກະສີດຳ ໄປຕິດຕາມເອື້ອຍເດີ ໄປຕິດຕາມເອື້ອຍເດີ ໃນຊ່ອງເອື້ອຍຫາ. ຢູ່ແຄມທາງພີ່ນ້ອງ ດຸໝັ່ນຂະໜາດໃດ ຜູ້ສາວນ້ອຍນີ້ພຸ້ນ ເລີກໂຮງຮ່ຳໂຮງຮຽນມາ ບໍ່ໄດ້ໄປໂຮງຮຽນ ພັກມື້ວັນເສົາວັນທິດພີ່ນ້ອງ. ເຮັດວຽກຊ່ອຍພໍ່ຊ່ອຍແມ່ເນາະ ຂະຫຍັນຂະໜາດເລີຍ ເດັກນ້ອຍລາວນີ້ພີ່ນ້ອງເອີຍ. ມີແຕ່ຄົນງາມໆອີກ ເວົ້ານົວຫົວມ່ວນເປັນກັນເອງຂະໜາດພີ່ນ້ອງ. ນີ້ພີ່ນ້ອງ ເຂົ້າປຽກກໍແລ້ວລຽບຮ້ອຍແລ້ວເນາະ ດຽວເຮົາຊິໄປກິນຢູ່ນາ ອອກໄປເບິ່ງນຳກັນເນາະ ເສັ້ນທາງຢູ່ນາມັນເປັນແນວໃດພີ່ນ້ອງ ໄປກິນກັບນ້ອງເທນຳເນາະ. ແມ່ຄ້າເພິ່ນກໍວຸ່ນໆ ເຮົາບໍ່ກ້າສໍ້ເພິ່ນປານໃດເນາະ ເພາະວ່າເພິ່ນຂາຍເຄື່ອງດີຂະໜາດເລີຍພີ່ນ້ອງເດ້. ຜູ້ໃດແວ່ໄປແວ່ມາກໍມາອຸດໜູນເພິ່ນໄດ້ເດີເນາະ ແມ່ຄ້າໃຈດີພີ່ນ້ອງ ທັງຫຼຸດທັງຕື່ມທັງແຖມ. ໄປ ອອກໄປນານຳກັນເນາະພີ່ນ້ອງເນາະ ມື້ນີ້ເນາະ ພີ່ນ້ອງ ສາວໄທກໍມາແວ່ຊື້ນ້ຳປັ່ນພີ່ນ້ອງ ຢູ່ນອກ. ນີ້ກໍຈະເປັນແຄມທາງເນາະ ແຄມທາງໃຫຍ່ເລີຍ ໃກ້ໆກັບໂຮງໝໍເລີຍພີ່ນ້ອງເອີຍ ຈະເປັນຄ້າຍທະຫານທາງໜ້າເລີຍເນາະ. ມາຊື້ປັ່ນອາໂວຄາໂດນຳແມ່ຄ້າຄົນງາມ ເດ້ ຮ້ານເພິ່ນ ຜູ້ໃດກາຍໄປກາຍມາກໍມາແວ່ຊື້ໄດ້ເດີພີ່ນ້ອງເດີ. ຮ້ານເພິ່ນເດ້ ຕັ້ງຢູ່ແຖວໆນີ້ແຫຼະພີ່ນ້ອງເດ້ ຮ້ານເພິ່ນເນາະ ແມ່ຄ້າໃຈດີໄດ໋ເນາະ. ສາວໄທມັກກິນແຕ່ຮ້ານລາວນີ້ແຫຼະ ບໍ່ໄດ້ສູ້ກິນດອກຮ້ານອື່ນນະ ຮ້ານເພິ່ນແຊບ. ກິນ ໄປຊື້ເຂົ້າປຽກມາ ແລ້ວກະມາຊື້ອັນປັ່ນອາໂວຄາໂດເນາະ ໄປກິນເຢັນໆ ຕັດກັບຮ້ອນໆນຳພີ່ນ້ອງ. ເຊໂນພີ່ນ້ອງ ຫຼາຍໆຄົນອາດຈະເຄີຍຜ່ານໄປຜ່ານມາເນາະ ຈະໄປເຊໂປນກໍມາທາງນີ້ແຫຼະພີ່ນ້ອງເອີຍ. ແວ່ຊື້ຊ່ອຍໄດ້ເນາະ. ອັນນີ້ຈະເປັນຕະຫຼາດເກົ່າຕະຫຼາດນ້ອຍນະພີ່ນ້ອງເນາະ. ສາວໄທກະເຄີຍມາຂາຍເຄື່ອງຄືກັນແຖວນີ້ນະ. ຕະກີ້ເປັນຕະຫຼາດພີ່ນ້ອງເອີຍ ຕະຫຼາດນ້ອຍໆ ຕະຫຼາດຊຸມຊົນດອກ ເປັນຕະຫຼາດນັດພີ່ນ້ອງ. ດຽວນີ້ເຂົາກໍໄປເຮັດເປັນຄ້າຍທະຫານໄປແລ້ວ. ໃສ່ກໍເພີ່ມເງິນບໍ່ແມ່ຄ້າ? ແລ້ວແຕ່ຜູ້ມັກ. ພີ່ນ້ອງໄດ້ແລ້ວເນາະ ປັ່ນໂກໂກ້ ແຊບຫຼາຍພີ່ນ້ອງ. ສາວໄທມັກກິນຫວານໆເນາະ ຫວານນ້ອຍ ສາວໄທບໍ່ກິນ. ມາຮອດນາແລ້ວພີ່ນ້ອງ ຫາກະເຂົ້າມາອັນຮອດປະມານຫວ່າງ 30 ນາທີເນາະ ແລ້ວສາວໄທກະກິນເຂົ້າກັບແມ່ແລ້ວເນາະ ກິນເຂົ້າປຽກຫັ້ນແຫຼະພີ່ນ້ອງ. ບ່າວເທເພິ່ນກະບໍ່ໄດ້ກິນເຂົ້າປຽກເນາະ ໄປກິນເຂົ້າລຽບຮ້ອຍແລ້ວ ເຮົາກະຊື້ນ້ຳປັ່ນມາໃຫ້ເພິ່ນພີ່ນ້ອງ. ຕອນນີ້ເພິ່ນກຳລັງໄຖນາເນາະ ໃກ້ໆກັບຖຽງສາວໄທເລີຍ. ດຽວຊິຖ່າຍບັນຍາກາດທົ່ງນາໃຫ້ພີ່ນ້ອງ FC ເບິ່ງນຳກັນເດີ ຈັ່ງເດີເນາະ. ເວົ້າຫຼາຍເທື່ອແລ້ວ ແຕ່ຍັງບໍ່ທັນໄດ້ຖ່າຍເນາະ ຖ່າຍແນວອື່ນໃຫ້ພີ່ນ້ອງ FC ເບິ່ງ. ມາຖ່າຍບ່ອນອັນເພິ່ນໄຖເນາະພີ່ນ້ອງ ມາເບິ່ງກັນເນາະ. ຕອນນີ້ກຳລັງເລັ່ງໄຖເນາະ ເພາະວ່າຝົນນະໃກ້ຊິຕົກເດ້ພີ່ນ້ອງ. ຟ້າມືດຄຶ້ມແທ້ຄຶ້ມວ່າເນາະ ຟ້າຮ້ອງບັກດັງໆ ເມື່ອກີ້ນີ້ກະຄິດວ່າຝົນຊິຕົກແຮງ. ພໍດີເຮົາໄດ້ນ້ຳຫວ່ານກ້າພີ່ນ້ອງ ແຕ່ວ່າມື້ນີ້ກະມີນ້ຳກະປິດກະປອຍໜ້ອຍໜຶ່ງ ກະຂາດໄປກ່ອນເນາະ ແລະຕອນແລງເຮົາຈັ່ງດູດນ້ຳໜອງບ່ອນຄວາຍແມ່ຫາຂຶ້ນມາ ແລ້ວກະຈັ່ງໄດ້ຫວ່ານກ້າປະມານມື້ອື່ນເນາະພີ່ນ້ອງເນາະ ຈັ່ງໄດ້ຫວ່ານ. ໜ້າທີ່ອັນປ້ານຄະນາກະພຸ້ນເນາະ ລຸງເຫຍເນາະພີ່ນ້ອງ ລຸງສາວໄທພຸ້ນ ລຸງເຫຍເພິ່ນປ້ານຄະນາ. ອັນນັ້ນກະໝູ່ບ່າວເທ່ເນາະ ເພິ່ນມາໄຖນາຊ່ອຍພີ່ນ້ອງເດ້. ໄຖຫວ່ານກະຫວ່ານໃກ້ໆຖຽງນີ້ແຫຼະພີ່ນ້ອງ ເພາະວ່າບ່ອນໃກ້ໆຖຽງມັນຈະມີນ້ຳຫຼາຍກວ່າທາງເທິງເນາະ ມັນຈະງາມແດ່ຫັ້ນນະ ມັນໃກ້ຖຽງ ບໍ່ໄດ້ໃກ້ຖຽງກະຄືງາມເຂົ້າຫັ້ນເນາະພີ່ນ້ອງ ຈະໄດ້ກ້າຫຼາຍກວ່າ. ພີ່ນ້ອງ ຜູ້ມືດຄຶ້ມມາແລ້ວເນາະ. ປະໆ ດຽວຊິພາລົງໄປເບິ່ງໃກ້ໆນະພີ່ນ້ອງເນາະ. ເບິ່ງໄກມັນບໍ່ຄັກພີ່ນ້ອງ ໄປເບິ່ງໃກ້ໆນຳກັນ. ຢູ່ທາງຝັ່ງໄທນີ້ໄດ້ນ້ຳຄືຢູ່ນາສາວໄທແລ້ວບໍ່ເນາະ? ຖ້າວ່າຍັງບໍ່ທັນໄດ້ໄດ້ກະມາດຳໄຮ່ດຳນາຊ່ອຍສາວໄທເດີພີ່ນ້ອງເອີຍ. ຢູ່ທົ່ງໄຮ່ທົ່ງນາ ຍາມນີ້ກຳລັງຕ້ອງການລູກເຂີຍພໍດີ. ຍາມໄຮ່ຍາມນານີ້ຕ້ອງການຂະໜາດເລີຍເດ້ ຄົນມາດຳນາຊ່ອຍ. ຜູ້ໃດກໍໄປເຮັດວຽກເຮັດງານເບິດ ລູກແມ່ສາວໄທຫັ້ນ. ບ່າວເທ່ເພິ່ນເມື່ອຍເນາະ ພັກກ່ອນ. ຕັ້ງແຕ່ຕອນຖ່າຍນາງຄູນມີ ກັບນາງຄູນມີກັບຖືພາເນາະພີ່ນ້ອງ ຕອນນີ້ໄດ້ລູກແລ້ວ. ໄປ ດຽວໄປເບິ່ງເນາະ ນ້ອງກໍຢ່າພີ່ນ້ອງ ຕັ້ງຊື່ວ່າກໍຢ່າ. ກຳລັງແມ່ນ້ຳ ນ້ຳຫັ້ນຕົກມື້ດຽວພີ່ນ້ອງເອີຍ ໄດ້ປູໄດ້ປາ ເບິ່ງນ້ຳແຄມຮ່ອງແຄມຫ້ວຍ ໂອ້ຍ ຫຼາຍຂະໜາດພີ່ນ້ອງເອີຍ. ແຕ່ວ່າມັນຈະບົກໄວເນາະ ເພາະວ່າດິນນາເຮົາມັນຍັງບໍ່ທັນໄດ້ອີ່ມນ້ຳພີ່ນ້ອງເດ້. ແຕ່ກີ້ເຕັມແທ້ເຕັມວ່າ ຮ່ອງນີ້ກະຈົນຂາດເດ້ ເບິ່ງສະພາບຮ່ອງເລີຍເນາະ. ນາງຄູນມີກັບນາງກໍຢ່າເນາະ ລູກເພິ່ນຊື່ວ່າກໍຢ່າພີ່ນ້ອງ. ບໍ່ໄດ້ຖ່າຍແຕ່ເຫິງແລ້ວ ລູກເພິ່ນນະໄດ້ປະມານ 4-5 ເດືອນແລ້ວບໍ. ບຸດດຽວເນາະພີ່ນ້ອງເນາະ ເວລາຜ່ານໄປໄວແທ້ໆໄດ໋ ເວລາຫະ ແປັບໆຫັ້ນປີໜຶ່ງແລ້ວ ແປັບໆ 2 ປີແລ້ວ ເຮັດຢູທູບມານີ້ເນາະ ແຕ່ກໍຍັງບໍ່ໄປບໍ່ມາຄືເກົ່າ. ມືດຝົນເນາະ. ຊ່ອງສາວໄທກໍຊິມີປະມານນີ້ເດີພີ່ນ້ອງເດີເນາະ. ແນວໃດກໍຝາກຕິດຕາມສາວໄທແດ່ ຝາກສາວໄທໄວ້ໃນອ້ອມອົກອ້ອມໃຈແດ່ເນາະ. ເຫັນວ່າສາວໄທບໍ່ໄດ້ລົງຄລິບປານໃດກະ ບໍ່ໄດ້ສູ່ລົງຄລິບປານໃດກະຍັງຄິດຮອດ FC ຄືເກົ່າຫັ້ນແຫຼ້ວເນາະ. ຜູ້ໃດທີ່ວ່າວ່າງໆກະແຊັດມາຫຼິ້ນນຳສາວໄທແດ່ເນາະ. ອັດຄລິບອັດຫຍັງກະຄືວ່າບໍ່ສູ່ໄດ້ມີໃຜແຊັດມາເນາະຊ່ວງນີ້ ເພາະວ່າສາວໄທກະບໍ່ວ່າງແດ່ປານໃດ ມີເວລາກະຕອບ FC ຢູ່ເນາະ. ກະຊິມີປະມານນີ້ເນາະ ຄລິບສາວໄທພີ່ນ້ອງ. ບໍ່ໄດ້ຖ່າຍແຕ່ດົນແລ້ວ ຮູ້ສຶກວ່າມັນແປກໆພີ່ນ້ອງ ຕັດຄລິບກະຍັງຕັດບໍ່ເປັນປານໃດຊ້ຳ. ລາຍສາວໄທຫັ້ນແມ່ນອັນເກົ່າ ມັນບໍ່ໄດ້ເນາະພີ່ນ້ອງເນາະ. ມີແຕ່ສາວໄທຫັ້ນປ່ຽນລາຍໃໝ່ແລ້ວ ມັນຈະເປັນແບບວ່າຄວາມຈຳເຕັມ ແລະ ໂທລະສັບສາວໄທຕົກນ້ຳແລ້ວກໍແປງເນາະ ລ້າງຄວາມຈຳເບິດເລີຍ ແລ້ວເຮົາຕ້ອງໄດ້ເອົາເຂົ້າໃໝ່ຈົນເບິດເນາະພີ່ນ້ອງ. ຊິມີປະມານນີ້ນະພີ່ນ້ອງເນາະ. ຄລິບວິດີໂອສາວໄທກະຟືດໆແບບນີ້ແຫຼະ ເຮັດໄຮ່ເຮັດນາພີ່ນ້ອງ ວິຖີທຳມະຊາດ ວິຖີຊີວິດຊາວໄຮ່ຊາວນາເນາະ. ມື້ໜ້າຈັກຊວນບ່າວສຸກບ້ານນາອອກມາເນາະ ແລ້ວກໍຍັງໄດ້ມີໂອກາດມາເຈີກັນຄືເກົ່າຢູ່ດອກເນາະ ເພາະວ່າຍັງຊິໄດ້ອອກມາດຳນາພີ່ນ້ອງ ຊ່ອຍແມ່ສາວໄທຫຼາຍໆຄົນເນາະ. ສຳລັບຄລິບນີ້ກໍຊິມີປະມານນີ້ເດີພີ່ນ້ອງເດີ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າ ຢ່າລືມຕິດຕາມສາວໄທເດີພີ່ນ້ອງເດີ. ສຳລັບຄລິບນີ້ຂໍລາໄປກ່ອນເດີ ບາຍບາຍ. ແບັດສາວໄທຊິເບິດແລ້ວ ມັນຄ້າງເນາະ ໂທລະສັບບໍ່ດີປານໃດ.